ຮ້ານຕົ້ນມອນຜ້າໄໝລາວ ບໍ່ພຽງແຕ່ເປັນຜູ້ທີ່ຜະລິດ ແລະ ຈຳໜ່າຍຜ້າໄໝທີ່ມີຄຸນນະພາບສູງເທົ່ານັ້ນ, ແຕ່ວ່າຍັງໄດ້ເປັນແກນຫຼັກໃນການສ້າງວຽກເຮັດງານທຳ, ສ້າງລາຍໄດ້ໃຫ້ແກ່ແມ່ຍິງໃນຊຸມຊົນ ແລະ ຄອບຄົວຊາວບ້ານອີກຫຼາຍຊີວິດ, ມີຊີວິດການເປັນຢູ່ທີ່ນັບມື້ດີຂຶ້ນ. ທ່ານນາງ ວັນຄຳ ສີລາວົງ ເຈົ້າຂອງຮ້ານຕົ້ນມອນຜ້າໄໝລາວ ຕັ້ງຢູ່ບ້ານໜອງທາໃຕ້ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ນຳເອົາຜະລິດຕະພັນຂອງຕົນມາວາງສະແດງໃນໂອກາດກອງປະຊຸມວຽກງານສື່ມວນຊົນຄັ້ງທີ 1 ໂດຍໄດ້ກ່າວວ່າ ຕົນເອງໄດ້ເລີ່ມຕົ້ນທຸລະກິດນີ້ມາຕັ້ງແຕ່ປີ 1990. ເອກະລັກທີ່ໂດດເດັ່ນຂອງຮ້ານແມ່ນການນຳໃຊ້ໄໝມ່ອນລາວແທ້ ທີ່ເປັນໄໝຊາວມື ແລະ ເນັ້ນການນຳເອົາລວດລາຍບູຮານດັ້ງເດີມມາປະຍຸກເຂົ້າກັບຍຸກສະໄໝໃໝ່ ເພື່ອໃຫ້ສາມາດນຳໄປຕັດຫຍິບໄດ້ຫຼາກຫຼາຍຮູບແບບ ເປັນຕົ້ນແມ່ນເສື້ອແວັດ, ຊຸດແຊັກ ແລະ ເຄື່ອງຕົກແຕ່ງເຮືອນໂຮງແຮມ. ແລະ ຄວາມຊື່ນຊົມຂອງເອື້ອຍນີ້ນະ ເອື້ອຍກໍເລີຍວ່າ ມັນກໍມີສອງຂໍ້ດີສຳລັບເອື້ອຍເນາະ. ສຳລັບຂໍ້ດີທີໜຶ່ງກໍຄືແບບວ່າເອື້ອຍໄດ້ຊ່ວຍແມ່ຍິງເຮົາທີ່ບໍ່ໄດ້ມີເຮັດວຽກລາຊະການ ເປັນແມ່ບ້ານຈັ່ງຊີ້ນະ ກໍຍັງໄດ້ມີວຽກເສີມເລັກໆນ້ອຍໆ. ແລ້ວກໍອັນທີສອງກໍຄືຍັງໄດ້ສືບຕໍ່ສ້າງສັນທີ່ວ່າໃຫ້ຄົນລຸ້ນຫຼັງເຫັນວ່າ ອັນນີ້ເປັນສະຕາຍທີ່ວ່າພໍ່ແມ່ເຮົາພາໃສ່ ຄືມີສິ້ນຜືນແພວາເນາະ. ສະນັ້ນເລື່ອງປະເພດສິນຄ້າຢູ່ໃນຮ້ານຂອງພວກເຮົານີ້ ເອື້ອຍນີ້ເປັນຄົນທີ່ວ່າຄິດເອົາແບບເກົ່າມາປະຍຸກເພື່ອໃຫ້ເຂົ້າກັບຄົນສະໄໝໃໝ່. ເພາະວ່າຄົນສະໄໝນີ້ບໍ່ໝາຍຄວາມວ່າເປັນລາຍສິ້ນແລ້ວຊິມານຸ່ງແຕ່ເປັນສິ້ນໄດ້. ສະນັ້ນເຂົາເຈົ້າຈະມີແນວຄິດທີ່ວ່າດີໄຊອອກໄປ ຄືເປັນຊຸດແຊັກ ຊຸດສູດ ຫຼືໄປຕົບໄປແຕ່ງ ຫຼືວ່າແຕ່ງບ້ານ ແຕ່ງເຄື່ອງເຟີນີເຈີ ໂຊບ້ານ ໂຊຫຍັງໄດ້ຫຼາຍໆຢ່າງ. ສະນັ້ນມາຮອດຈຸດນີ້ ເອື້ອຍກໍພາກພູມໃຈຫຼາຍໆ ທີ່ວ່າເຫັນດີໄຊຂອງລາວ ແລ້ວກໍຜ້າໄໝລາວ ບໍ່ວ່າຈະຢູ່ຈຸດໃດຂອງໂລກ ກໍແປວ່າສະຫງ່າງາມສະເໝີໄປກັບຄົນທີ່ມັກ. ມັນກໍມີມົນສະເໜ່ສຳລັບໃຈເອື້ອຍແທ້ໆຫັ້ນນະ. ຜະລິດຕະພັນຂອງຮ້ານຍັງມີຈຸດເດັ່ນທີ່ສາມາດຊັກນ້ຳໄດ້ ແລະ ຮັບປະກັນສີບໍ່ຕົກ, ເຊິ່ງຖືເປັນການພັດທະນາທີ່ໜ້າພູມໃຈຂອງຜ້າໄໝລາວ. ປັດຈຸບັນຮ້ານຕົ້ນມອນຜ້າໄໝລາວໄດ້ມີການສົ່ງເສີມ ແລະ ຈັດສັນວຽກງານໃຫ້ກຸ່ມຜູ້ຕ່ຳຫູກໃນຊຸມຊົນອ້ອມຂ້າງຫຼາຍກວ່າ 45 ຄອບຄົວ, ມີທັງການຕ່ຳສິ້ນ, ຕ່ຳຜ້າແພບ່ຽງ, ຜ້າປູໂຕະ ແລະ ຜະລິດຕະພັນສັ່ງຕາມອໍເດີຂອງລູກຄ້າ, ເຮັດໃຫ້ແມ່ຍິງທີ່ຢູ່ເຮືອນລ້ຽງລູກ ຫຼື ບໍ່ໄດ້ເຮັດວຽກລັດຖະການ ມີອາຊີບເສີມທີ່ໝັ້ນຄົງ. ດ້ານການຕະຫຼາດ, ນອກຈາກຈະໄດ້ຮັບຄວາມນິຍົມພາຍໃນປະເທດແລ້ວ, ຍັງສາມາດຂະຫຍາຍຕົວໄປສູ່ຕະຫຼາດປະເທດເພື່ອນບ້ານ, ເປັນຕົ້ນປະເທດໄທ ທີ່ໃຫ້ຄວາມສົນໃຈ ແລະ ສັ່ງຊື້ຢ່າງຕໍ່ເນື່ອງ. ຢ່າງໃດກໍຕາມ, ເພື່ອໃຫ້ທຸລະກິດຫັດຖະກຳພື້ນເມືອງລາວນີ້ສາມາດເຕີບໃຫຍ່ ແລະ ຂະຫຍາຍຕົວຢ່າງແຂງແຮງ, ຝາກເຖິງພາກລັດ ແລະ ພາກສ່ວນກ່ຽວຂ້ອງໃຫ້ຊ່ວຍຊຸກຍູ້ໃນການຊອກຫາຕະຫຼາດຮອງຮັບໃຫ້ກວ້າງຂວາງຕື່ມອີກ. ຕັ້ງແຕ່ໄລຍະທີ່ເອື້ອຍໄດ້ຕັດສິນໃຈອອກບູດນຳກອງປະຊຸມທີ່ວ່າພາກລັດຖະບານເພິ່ນເຫັນຈຸດເດັ່ນຂອງເຮົາທີ່ວ່າເຮົາຕ້ອງມີ ໃຫ້ເຮົາມາ ທີ່ວ່າອອກບູດອອກຫຍັງ ໃຫ້ເຮົາມາພຣີເຊັນວຽກຂອງເຮົານີ້ນະ ເປັນງານເລັກໆນ້ອຍໆຂອງພວກຫັດຖະກຳແມ່ຍິງລາວນີ້ ເອື້ອຍຮູ້ສຶກວ່າຜົນດີສຳລັບເອື້ອຍນີ້ຄື ໜຶ່ງ ຄົນຮູ້ເອື້ອຍຫຼາຍຂຶ້ນ ແລະກໍຄົນຮູ້ຜະລິດຕະພັນຂອງຮ້ານເຮົາຫຼາຍຂຶ້ນ. ທີ່ໄດ້ຮັບກໍຄື ໜຶ່ງ ຕອບໂຈດໄດ້ເລີຍວ່າສິ້ນເຮົາຄຸນນະພາບດີ, ໜຶ່ງ ຄືອອກສີ, ສອງ ຄືເປັນຜະລິດຕະພັນທີ່ເປັນຜ້າໄໝລາວແທ້ໆ. ເປັນໄໝລາວນີ້ໝາຍຄວາມວ່າແນວໃດ? ເປັນໄໝມ່ອນ, ໄໝມ່ອນລ້ຽງໃບມອນແທ້ໆ. ສະນັ້ນ ວັດຖຸດິບຕົວນີ້ເປັນວັດຖຸດິບທີ່ເຮົາໃຊ້ມາແຕ່ດົນນານແລ້ວ. ພ້ອມດຽວກັນນັ້ນ ຍັງໄດ້ກ່າວສະແດງຄວາມຂອບໃຈ ແລະ ເປີດຮັບຄຳຕຳໜິຕິຊົມຈາກລູກຄ້າທຸກທ່ານ ເພື່ອນຳເອົາມາປັບປຸງ ແລະ ພັດທະນາຄຸນນະພາບຜະລິດຕະພັນຜ້າໄໝລາວໃຫ້ມີຄວາມສະຫງ່າງາມ ແລະ ການຮັກສາສືບສານວັດທະນະທຳອັນດີງາມຂອງຊາດ ແມ່ນໜ້າທີ່ຂອງໝົດທຸກຄົນ. ເຊັ່ນດຽວກັນກັບຮ້ານຕົ້ນມອນຜ້າໄໝລາວ ໄດ້ອຸທິດຕົນໃຫ້ຫັດຖະກຳຜ້າໄໝລາວມາເປັນເວລາກວ່າ 30 ປີ ດ້ວຍຄວາມມັກຮັກໃນວັດທະນະທຳພື້ນເມືອງລາວ.